ຄືຕົວມັນຍາວນີ້ເນາະແມ່ເນາະ ແມ່ນ. ນີ້ກະກາບທັກທາຍສຳບາຍດີຈ້າ ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກະກຳລັງພໍ້ກັບແມ່ນ້ອງໂຊກ ພີ່ນ້ອງເອີຍ. ແມ່ນ້ອງໂຊກກະໄດ້ພັກຜ່ອນໄປກະເປັນເວລາ 3 ມື້ເນາະ. ກະສຽງກະຄືເຫັນ ພີ່ນ້ອງເອີຍ ປີໃໝ່ມາຮອດແລ້ວ ພີ່ນ້ອງເອີຍ ປີໃໝ່ມາຮອດແລ້ວ. ກະຢາກອວຍພອນໃຫ້ FC ທຸກທ່ານເດີ ໃຫ້ມີສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍ ຫຼິ້ນໃຫ້ມ່ວນ ໄປມາກະຂໍໃຫ້ປອດພື້ນປອດໄພ ພີ່ນ້ອງເອີຍ ກິນກະດາຍໄປກະດາຍເນາະ ຂໍໃຫ້ປອດພື້ນປອດໄພ ໄປມາກະໃຫ້ລະມັດລະວັງ ພີ່ນ້ອງເອີຍ ເສັ້ນທາງອີ່ຫຍັງຕ່າງໆກັນນີ້ເນາະ. ແມ່ນ້ອງໂຊກກະພັກຜ່ອນໄປກະເວລາປະມານ 3 ມື້ ພີ່ນ້ອງເອີຍ ກະຄັນບໍ່ຫຼິ້ນບໍ່ກິນກະຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ປີໜຶ່ງມີເທື່ອດຽວເນາະ ປີໃໝ່ກະດາຍວ່າຊັ້ນຊະ ຕ້ອນຮັບປີໃໝ່ ພີ່ນ້ອງເອີຍ. ແຕ່ວ່າຈຸດປະສົງມື້ນີ້ກະລົງມາຫາເຄື່ອງຂາຍຄືເກົ່າ ແມ່ນ້ອງໂຊກກະດາຍ ບໍ່ແມ່ນຫຍັງດອກ ພີ່ນ້ອງເອີຍ ເງິນໝົດ ເງິນໝົດໃຊ້ໄປກັບສົງການ ພີ່ນ້ອງເອີຍ ຫຼິ້ນປີໃໝ່ຈົນເງິນໝົດຊັ້ນດອກ. ກະຊິລົງມາຫາເກັບເຄື່ອງຂາຍແລ້ວບັດນີ້ ຫາເງິນໃໝ່ ພີ່ນ້ອງເອີຍ ເງິນຍັງຫາໄດ້ ພີ່ນ້ອງເອີຍ ຄວາມສຸກເຮົາກະຕ້ອງເຮັດຈັກໜ່ອຍ ເຮັດຕົວເອງໃຫ້ມີຄວາມສຸກ ເງິນຄຳຍັງຫາໄດ້ ພີ່ນ້ອງເອີຍ ຢາກຫຍັງໃຫ້ຊື້ກິນ ຄືເພິ່ນວ່າ ປີໜຶ່ງມີປີລະເທື່ອເນາະ. ໂອເຄ ແຕ່ວ່າລົງມາມື້ນີ້ກະຈຸດໝາຍກະຄືລົງມາຫາເກັບຜັກ ພີ່ນ້ອງເອີຍ ເກັບຜັກອີ່ຫຍັງຕ່າງໆ ເຄື່ອງທີ່ວ່າແມ່ນ້ອງໂຊກຈະເອົາໄປຂາຍນັ້ນແຫຼະ ແລ້ວກະເກັບເຄື່ອງຝາກຂອງຕ້ອນໄວ້ໃຫ້ແມ່ນ້ອງກິບ ແລ້ວກະແມ່ສີວິໄລ ພີ່ນ້ອງເອີຍ ເພາະວ່າທາງລຸງແມ່ນ້ອງໂຊກລາວຊິມາຫັ້ນນະ ພໍ່ສີວິໄລເພິ່ນຊິມາມື້ອື່ນ ແລ້ວກະບ່າວກອງຄຳກະມານຳ ພີ່ນ້ອງເອີຍ ມື້ອື່ນກະໄດ້. ແຕ່ວ່າແມ່ນ້ອງໂຊກກະຊິລົງມາເກັບເຄື່ອງ ເປັນໝາກຖົ່ວ ຫຼືວ່າອີ່ຫຍັງຕ່າງໆນັ້ນແຫຼະ ພໍໄດ້ຝາກໃຫ້ແມ່ນ້ອງກິບ ແລ້ວກະແມ່ສີວິໄລເພິ່ນ. ແຕ່ກະໂທໄປກະທາງຫຼານຊາຍກະລົງທ້ອງ ພີ່ນ້ອງເອີຍ ບ່າວໄພເພິ່ນ ແມ່ນ້ອງໂຊກລະລິໂຕນຫຼານ ກຳລັງເຊົາ ເພິ່ນວ່າ ມື້ນີ້ບໍ່ແມ່ນໄປທ່ຽວບໍ? ແມ່ນ້ອງໂຊກກະລົງມາສວນ ຢຸດໄປປະມານ 3 ມື້ ເມື່ອຍພັກ ແລ້ວກະລົງມາຫາເງິນກ່ອນ ແມ່ນ້ອງໂຊກກະໄດ້ເນາະ. ໂອເຄ ດຽວເບິ່ງໄປນຳກັນວ່າແມ່ນ້ອງໂຊກຊິໄດ້ຫຍັງຝາກຕ້ອນໃຫ້ແມ່ນ້ອງກິບ ແລ້ວກະແມ່ສີວິໄລເພິ່ນ. ແຕ່ວ່າກ່ອນໄປແມ່ນ້ອງໂຊກກະກາບຂໍຂອບຄຸນ FC ທຸກທ່ານທີ່ເຂົ້າມາກຳລັງໃຈແມ່ນ້ອງໂຊກເນາະ ມາກົດໄລກົດແຊຕະຫຼອດມາ ກາບຂໍຂອບຄຸນຫຼາຍໆ ພີ່ນ້ອງເອີຍ. ດຽວຟ້າວໄປຫາເກັບເຄື່ອງກ່ອນ ມັນຊິຄ່ຳ ພີ່ນ້ອງເອີຍ ລົງມາລອບແລງມື້ນີ້ ອາກາດກະຮ້ອນຫຼາຍ ໄປ. ສ່ວນໂຕນີ້ກະຊິເປັນກົກບັກຕູມ ພີ່ນ້ອງເອີຍ ແຕ່ວ່າກົກມັນຈະຢູ່ສູງແຮງ ກົກຈະເປັນໜາມ ພຸ້ນ ໜ່ວຍທີ່ວ່າບໍ່ທັນລະສຸກກະຫຼາຍເດ້. ດຽວມາເບິ່ງວ່າມັນຫຼົ່ນຫຼາຍບໍ່ນະ. ໂອ້ ພຸ້ນໝາກໂຕນະ ສຽງແມ່ນ້ອງໂຊກກະຢາກແຫບຈັກໜ່ອຍ ພີ່ນ້ອງເອີຍ ພັກຜ່ອນ 3 ມື້ ເຈັບຄໍ ຫຼິ້ນປີໃໝ່ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ປີໜຶ່ງມີລະເທື່ອຊັ້ນເນາະ. ນີ້ໝາກຕູມ ປາດ ໜ່ວຍນີ້ແຕກ ພີ່ນ້ອງເອີຍ ປາດ ໃຈມັນເດືອກເອີເຫີຢູ່ນີ້ ໝາກຕູມເຂົ້າ ພີ່ນ້ອງເອີຍ ທັງຕາລະມັກຍັດໂບກເຂົ້າໄດ໋. ໂອ້ ພຸ້ນ ບັກຫຼາຍໆໜ່ວຍໜຶ່ງ ປາດໂທ້ ມັນຕົກລົງມາທີ່ສູງ ພີ່ນ້ອງ ມັນແຕກ. ປາດ ໂຕນີ້ແຕກ ຈະເສຍດາຍເດ້. ນີ້ ທັງຕາລາວຂວດເອົາທາງໃນມັນອອກນີ້ນະ ກະກິນກັບເຂົ້າ ພີ່ນ້ອງເອີຍ ເນື້ອມັນຈະຫວານຫອມ. ຫາລາງຄົນກະວ່າເຮັດຢາກະໄດ້ເດ້ ຫາລາງຄົນກະຈັກເອົາໄປຕົ້ມນ້ຳກິນ ພີ່ນ້ອງເອີຍ. ນີ້ ແມ່ນ້ອງໂຊກຊິເອົາໄປຂາຍຢູ່ຕະຫຼາດ ກະວ່າຫຼາຍໆໜ່ວຍແດ່ກະຊິເອົາໄປຂາຍຢູ່ຕະຫຼາດ ເພາະວ່າເຂົາເຈົ້າກະຊື້ຢູ່ ພີ່ນ້ອງເອີຍ ເພາະວ່າເຂົາເຈົ້າເອົາໄປຕົ້ມນ້ຳກິນ ເຂົາເຈົ້າວ່າເຮັດຢາກະໄດ້ ມັນເປັນຢາເດ້ ມັນຫອມ ເນື້ອມັນກະຈະຫວານຫອມ. ປາດ ໜ່ວຍຊຸມນີ້ມັນລົງມາຫ້ອງ ພີ່ນ້ອງເອີຍ ນີ້ ໝາກຕູມ ພີ່ນ້ອງເອີຍ ໝາກຕູມເຂົ້າ ທາງບ້ານໃດມີແດ່ ບ້ານໝາກຕູມ ໃຜເຄີຍກິນໝາກຕູມ ພີ່ນ້ອງເອີຍ ຄອມເມັນມາບອກແມ່ນ້ອງໂຊກແດ່ເດີ FC ທ່ານໃດເນາະ ເຄີຍກິນໝາກຕູມ ພີ່ນ້ອງເອີຍ. ຫາກແຕ່ບາງທ້ອງຖິ່ນເຂົາຈະບໍ່ມີໃດ ບາງທ້ອງຖິ່ນເຂົາຈະມີ ບາງທ້ອງຖິ່ນເຂົາຈະບໍ່ມີ. ປາດໂທ້ ຫຼາຍໜ່ວຍຢູ່ ປາດ ໜ່ວຍໂຕນີ້ແຕກ ຕາເສຍດາຍ ໜ່ວຍບັກໃຫຍ່ຊັ້ນດອກ ນີ້. ສ່ວນໝາກຕູມກະຫຼາຍໆໜ່ວຍເຕີບ ພີ່ນ້ອງເອີຍ ນີ້ ປາດໂທ້ ເຫຼືອງເອີເຫີນີ້ ໂອ້ ໂຕບັກໃຫຍ່ ແຕ່ວ່າຊຸມແຕກໄປກະສາມສີ່ໜ່ວຍ ຕາເສຍດາຍ. ສ່ວນໂຕນີ້ກະຊິເປັນໂຕມັນແຕກ ດຽວແມ່ນ້ອງໂຊກຊິກິນໃຫ້ເບິ່ງນີ້ ເຮົາຈະເອົາທາງໃນມັນອອກແລ້ວເຮົາກະກິນ. ລົດຊາດຫວານ ແລ້ວກໍຫອມ. ເຂົາເຮັດຢາ ແຕ່ວ່າລາງຄົນເຂົາເຈົ້າເອົາໄປເຮັດຢາຄືເວົ້າແຫຼະ ລາງຄົນເຂົາເຈົ້າໄປຕົ້ມນ້ຳກິນ ອັນທີ່ເຂົາເວົ້າວ່ານ້ຳໝາກຕູມ ນ້ຳໝາກຕູມນະພີ່ນ້ອງເອີຍ. ໃສ່ລະ. ຫຼັງຈາກເກັບໝາກຕູມແລ້ວກໍລົງມາຫາເກັບໝາກຖົ່ວກ່ອນພີ່ນ້ອງເອີຍ. ປາດໂທ້ ນີ້ ໝາກຖົ່ວກໍກຳລັງຂຶ້ນຄ້າງ ໝາກຖົ່ວແມ່ນ້ອງໂຊກ ສ່ຳຊິເກັບພີ່ນ້ອງເອີຍ. ພຸ້ນ ແຖວນີ້ ຄັນເປັນໝົດນີ້ສ່ຳເກັບພີ່ນ້ອງເອີຍ ເຫຼືອກິນກໍຂາຍ ຄືເພິ່ນວ່າເສດຖະກິດພໍພຽງພີ່ນ້ອງເອີຍ. ພຸ້ນ ເກັບກະເກັບມາໄວ້ໃຫ້ພໍ່ສີວິໄລເພິ່ນເດີ ເພາະວ່າເພິ່ນມາຮອດມື້ອື່ນ ລະເພິ່ນກໍບໍ່ໄດ້ພັກຢູ່ນີ້ນະ ເພິ່ນມາແລ້ວກໍກັບເມືອພີ່ນ້ອງເອີຍ ເພາະວ່າເພິ່ນມາວຽກເພິ່ນ. ແມ່ນ້ອງໂຊກກໍຊິໄດ້ເກັບເມືອຖ້າຕັ້ງແຕ່ຕອນແລງພຸ້ນນະ. ດຽວເກັບບັກຖົ່ວກ່ອນ. ໝາກຖົ່ວກະມີແຕ່ໝາກງາມໆ ພີ່ນ້ອງເອີຍ. ໝາກຖົ່ວກະ ປາດໂທ້ ພີ່ນ້ອງເອີຍ ໝາກມັນ ອາກາດກະຊິຮ້ອນໆ ມື້ນີ້. ໂອ້ ສ່ວນໝາກຖົ່ວກະແມ່ນໂຊກເກັບຮຽບຮ້ອຍພີ່ນ້ອງເອີຍ. ທ່ຽວນີ້ໄດ້ບໍ່ຫຼາຍລູກ ເພາະວ່າບາງມື້ຊືນນະນະ ບາງມື້ວານມື້ຊືນນະ ແມ່ນ້ອງໂຊກເກັບໄປສົ່ງເຂົາເຈົ້າ ທາງຮ້ານເຝີເຂົາເຈົ້າສັ່ງ ແມ່ນ້ອງໂຊກເກັບໄປ ກະໄດ້ຢູ່ 100,000 ພີ່ນ້ອງເອີຍ. ໄດ້ຢູ່ປະມານ 200 ນີ້ແຫຼະ ເພາະວ່າເຂົາເຈົ້າສັ່ງ ແມ່ນ້ອງໂຊກເຂົາເຈົ້າເກັບໄປສົ່ງ ມັນກະຈັ່ງໄດ້ບໍ່ຫຼາຍນະ. ແຕ່ສ່ຳນີ້ກະຫຼາຍເຕີບແລ້ວພີ່ນ້ອງເອີຍ ເກືອບເຕັມເຂງ. ດຽວໄປເບິ່ງທາງຍາຍລາວເກັບຜັກບຸ້ງແລ້ວລະບໍ່? ໂອ້ ທາງຍາຍລາວກະໄດ້ຖົງໜຶ່ງນະ ຜັກບຸ້ງ. ດຽວໃຫ້ທາງອີ່ແມ່ລາວເກັບຜັກບົ້ງ ດຽວຂ້ອຍໄປເກັບເອົາບັກແປບກ່ອນ. ຜັກບົ້ງກໍມີແຕ່ຍອດງາມໆ ປາດໂທ້. ປາດໂທ້ ດອກໝາກແປບພີ່ນ້ອງເອີຍ ເບິ່ງແດ່ ມັນເປັນດອກຕຽມທີ່ຊິເປັນໝາກນີ້ ຝົນຕົກມາໃສ່ແຮງ ດອກຜຸຖີບຢູ່. ພີ້ ດອກງາມອີ່ຫຼີດອກ. ໂອ້ ອາກາດຮ້ອນອີ່ຫຼີພີ່ນ້ອງເອີຍ ເອົາຫຼາຍ. ສ່ວນບັກແປບກະເກັບແລ້ວໄດ໋ພີ່ນ້ອງເອີຍ ນີ້ບັກຫຼາຍເຕີບຢູ່. ດຽວໄປເກັບບັກເລັ່ນກ່ອນ. ປາດ ບັກເລັ່ນກະພີ່ນ້ອງເອີຍ ເບິ່ງແດ່ ພຸ້ນ ກຳລັງເລີ່ມ ໂຕສຸກຖິ້ມນຳກະມີຊັ້ນດອກ ເກັບຂາຍນຳບໍ່ທັນພີ່ນ້ອງເອີຍ. ຕົກມາລະດູນີ້ມັນກະຈະແຕກ ບັກເລັ່ນອັນນີ້ນະ. ແຕ່ວ່າມັນເປັນໝາກເລັ່ນທຳມະຊາດເດ້ ຜິວມັນຈະບໍ່ໜາສ່ຳໝາກເລັ່ນອັນທີ່ວ່າເຂົາເຈົ້າປູກເປັນອັນນັ້ນນະ. ນີ້ ມັນຈະເປັນເນື້ອອ່ອນໆ. ພໍແຕ່ຮອດລະດູຍາມອາກາດຮ້ອນມັນຈະແຕກເອງ. ມີໜໍ່ຄໍຄືເຄີຍເນາະ ນ້ຳພັດມັນບາງຢ່າງ. ດຽວຊິເອົາເຄືອໃຫ້ແມ່ສີວິໄລກ່ອນ ເພາະວ່າເພິ່ນໂທມາ ເພິ່ນວ່າຢາກໄດ້ເຄືອຜັກບົ້ງ ເພິ່ນຊິໄປປູກຢູ່ຝາຍເພິ່ນ. ເອົາເຄືອໂຕມັນຍາວນີ້ເນາະແມ່ເນາະ ແມ່ນ. ພວກສັ້ນໆກໍໄດ້ ປຸງໄວ້. ເອົາເຈົ້າໂຕນີ້ຫາ. ອັນນີ້ມັນນ້ຳບໍ່ໄດ້ເຊາະມັນເດ້ນີ້ ນ້ຳເຊາະມັນກໍຕື້ໆນະ. ປາດ ສະອອນຍອດຜັກບົ້ງພີ່ນ້ອງເອີຍ. ໂອ້ ຂຶ້ນມາເທິງງາມເລີຍ. ງາມດີດອກ ຍາວໆ ເຮັດສະດາວ ປາດໂທ້ ຍອດບໍ່ແມ່. ເຂົາຍົກເອົາຫຼືວ່າມື້ນັ້ນ. ເກັບໝາກເລັ່ນຕໍ່ພີ່ນ້ອງ ບັດນີ້ເຫັນຜັກບົ້ງງາມລະມ່ວນນະອີ່ແມ່ຊະເນາະ ເລີຍແລ່ນໄປເກັບຜັກບົ້ງນຳເນາະ. ໝາກເລັ່ນກະປາ ສຸກຄຸງສຸກເຄື່ອງພີ່ນ້ອງເອີຍ ແຕກຖິ້ມແຕກທຸ່ມພຸ້ນ. ເກັບເລີຍວ່າແທນມັນສຸກ. ຕອນນີ້ກໍຕຽມຫາບທີ່ຊິເມືອແລ້ວພີ່ນ້ອງເອີຍ ແມ່ນ້ອງໂຊກກັບຍາຍຫາບເມືອສອງຄົນ ອີລຸງປຸງປິງບາດນີ້ ປາໂຕ ດຽວມາພໍ້ກັນຢູ່ເຮືອນມາເລີຍບາດນີ້. ເອົາຫາ ຮອດເຮືອນແລ້ວກະດຽວປິດຜັກບົ້ງກ່ອນພີ່ນ້ອງເອີຍ ບາດນີ້ ນີ້ ເພາະວ່າຕຽມຊິໄປຕະຫຼາດມື້ອື່ນ ຫາຂາຍເຄື່ອງໜ້ອຍ ຄືເວົ້າໄປນັ້ນແຫຼະ ກິນປີໃໝ່ເງິນໝົດ ແປນກະເປົາອາຫຼາເລີຍ. ເອົາຜັກບົ້ງໄປຂາຍບາດນີ້ ເຮົາຕ້ອງປິດໃບມັນອອກກ່ອນ. ຟ້າເຫຼື້ອມ ຟ້າເຫຼື້ອມ ໂຊກໄຊເອີຍ ຟ້າເຫຼື້ອມເດີ. ຝົນຊິຕົກວ່າຊັ້ນ. ມັນຕົກຢູ່ໃນເງົາຂາວຂຶ້ນນີ້ແຫຼະ ຊິໄດ້ບໍ່ໄດ້ຕຶງນ້ຳຂຶ້ນ ແລ້ວເຮົາກໍຫວ່ານປຸຍໄວ້ເນາະ ເພາະວ່າຝົນມາເນາະ ໄປຫວ່ານປຸຍດິນໄປ. ໄປແຕ່ 4 ໂມງພຸ້ນ ແລ້ວເອົາຂອງມາໂລດ ເອົາມາເຮັດ. ໄປເຮັດນຳໝູ່ ເອົາໄວ້ດູບັກແປກ ກູຊິໜຶ້ງໄປໃຫ້ເຂົາຈັກທີ ແປວໝາກເລັ່ນນະ ພໍ່ເອີຍ ແນວກິນນີ້ແຫຼະວ່າ ຊິໜຶ້ງໝາກແປບກັບຜັກບຸ້ງໃສ່ກັນເນາະ. ແຊບ ແຊບຢູ່ ຜັກຖ້ວຍໜຶ່ງ ສອງຖ້ວຍ ກັບແຈ່ວຖ້ວຍໜຶ່ງ ເກາະລະປາໜຶ່ງ ບັກຜັກ ເຂົາໃຫ້ກິນໄດ້ໜຶ່ງ. ຫຼັງຈາກເຮົາປິດແລ້ວ ແລ້ວກະເຮົາມາມັດພີ່ນ້ອງ ບາດນີ້ ນີ້ ມັດກະປະມານອັນ 6 ກຳ 6 ກຳຕໍ່ 20 ບາດນີ້ແຫຼະ ເພາະວ່າແມ່ນ້ອງໂຊກະຂາຍ 2 ກຳ 5 ເນາະ 2 ກຳ 5 ບາດ ພໍທີນີ້ເຂົາຕໍ່ໆ ພີ່ນ້ອງເອີຍ ພໍຕໍ່ໆ ຂ້ອຍກະຫຼຸດໂລດແລ້ວບາດນີ້ເນາະ ຂ້ອຍຢ້ານບໍ່ໄດ້ຂາຍ. ອີ່ແມ່ລາວວ່າ ຢ່າສູ່ຫຼຸດເດີຫຼ້າ ລາວວ່າ ໃຫ້ຂາຍ 2 ກຳນີ້ 5000 ເນາະ ລາວວ່າ ໃຫ້ຂາຍນີ້ 2 ກຳນີ້ 7 ບາດ ພີ່ນ້ອງເອີຍ ເທົ່າກັບເງິນແມ່ນ້ອງໂຊກະ 5000 ເນາະ ແຕ່ວ່າເຂົາເຈົ້າຕໍ່ 3 ກຳ ແມ່ນ້ອງໂຊກະນວນເລີຍ ຢ້ານບໍ່ຂາດວ່າຊັ້ນ. ດຽວເລືອກບັກຖົ່ວໄວ້ກ່ອນ ເພາະວ່າອັນ ເລືອກໄວ້ໃຫ້ແມ່ສີວິໄລເພິ່ນ. ເພາະວ່າມາກະບໍ່ໄດ້ກັບເນາະ ແຕ່ວ່າຊິຫ່ຽວ ຫ່ຽວແລ້ວກໍໃຊ່ເນາະ. ຈັບໄປນອນຢູ່ເຮືອນຕາທ່ານ ຕື່ນມື້ໃໝ່ມາ ດຽວນີ້ ຫ່ຽວເນາະ ຫ່ຽວກໍຫ່ຽວ ມີແຕ່ວ່າເກັບໄວ້ ເຮັດເອົາໝາກເງາະໃຫຍ່ ເອົາໝາກເງາະ ມັນໂອ້ໂຫ ໄດ້ໝາກໃຫຍ່ ເອົາໝາກເງາະໄວ້ ດຽວເອົາແຕ່ໝາກຍາວ. ນີ້ມັນຕົວຂ້າງອັນນັ້ນ ຂ້າງແດງນັ້ນ. ເອົາໃຫຍ່ແລ້ວມັນຊິໂອ້ໂຫເດ້ ເພື່ອໄດ້ຮອດເຮືອນ ມັນຄືໄປກິນເອົາ ໂອ້ຍ ເພື່ອໄດ້ມື້ ມື້ພຸ້ນແຫຼະ ມາມື້ອື່ນກະ ມື້ອື່ນ ມີສອງຄື ໂອ້ຍ ຫວານນະ ກະແມ່ນ້ອງໂຊກໄດ້ຕຽມອຸປະກອນຮຽບຮ້ອຍພີ່ນ້ອງເອີຍ ຖືວ່າອັນ ຂອງທີ່ວ່າທີ່ຊິຜ່າໃຫ້ແມ່ນ້ອງກິບກັບແມ່ສີວິໄລກະ ໄລ່ຜັກບຸ້ງ ໄລ່ອັນ ໝາກຖົ່ວແດ່ພີ່ນ້ອງເອີຍ ແລ້ວກະແນວເຄືອຜັກບຸ້ງ ເພາະວ່າທາງແມ່ສີວິໄລເພິ່ນວ່າອັນ ເພິ່ນຊິເອົາໄປປູກຢູ່ຝາຍເພິ່ນຫັ້ນນະ ແມ່ນ້ອງໂຊກະເລີຍລາວໃຫ້ບັກຫຼາຍໆເຕີບ ໂອ້ຍ ລິຕົນສຽງເຈົ້າຂອງກະປານນັ້ນພີ່ນ້ອງເອີຍ. ໂອເຄ ແຕ່ວ່າຄລິບນີ້ແມ່ນ້ອງໂຊກະຊິຂໍປິດໄວ້ກ່ອນພຽງສ່ຳນີ້ເນາະພີ່ນ້ອງເນາະ ຄລິບໜ້າເຮົາຈັ່ງພໍ້ກັນໃໝ່ ແຕ່ວ່າຜູ້ໃດທີ່ວ່າເຂົ້າມາເບິ່ງໃໝ່ໆ ກະຢ່າລືມກົດໄລກົດແຊ ຝາກໄປຊ່ອງຂອງແມ່ນ້ອງໂຊກແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ແຕ່ວ່າຜູ້ໃດບໍ່ຢາກພາດຄລິບໃໝ່ໆ ກະຢ່າລືມກົດກະດິ່ງ ຫຼືວ່າກົດຕິດຕາມ ຝາກໄວ້ຊ່ອງຂອງແມ່ນ້ອງໂຊກແດ່ເດີພີ່ນ້ອງເດີ.